ກຸ່ມທີຫ້າ ຄືນັກທ່ອງທ່ຽວພາຍໃນ ຄືຄົນລາວເຮົາເອງ. ນອກຈາກນັກທ່ອງທ່ຽວຕ່າງປະເທດແລ້ວ, ຄົນລາວຈາກຕ່າງແຂວງທີ່ເຂົ້າມາຢ້ຽມຢາມນະຄອນຫຼວງວຽງຈັນ ກໍມັກຈະແວະມາຢ້ຽມເຢືອນ ແລະ ຖ່າຍຮູບຢູ່ທີ່ສວນປະຕູໄຊແຫ່ງນີ້ ເພື່ອເປັນທີ່ລະລຶກໄວ້ວ່າຮອດນະຄອນຫຼວງວຽງຈັນແລ້ວ. ຖ້າເບິ່ງໃນແງ່ມຸມປະລິມານຕົວຈິງໃນປັດຈຸບັນ, ນັກທ່ອງທ່ຽວຈີນ ແລະ ນັກທ່ອງທ່ຽວໄທ ແມ່ນເປັນກຸ່ມທີ່ຫຼາຍທີ່ສຸດ ທີ່ມາທ່ຽວຊົມ ແລະ ຢ້ຽມຢາມສວນປະຕູໄຊໃນປັດຈຸບັນ. ສວນປະຕູໄຊ ປຽບເໝືອນຫົວໃຈ ແລະ ປອດຂອງນະຄອນຫຼວງວຽງຈັນ. ນອກຈາກຈະເປັນອະນຸສາວະລີທີ່ສະແດງເຖິງຄວາມອົງອາດກ້າຫານ ແລະ ປະຫວັດສາດອັນຍິ່ງໃຫຍ່ຂອງຊາດລາວມາແລ້ວ, ພື້ນທີ່ອ້ອມຮອບສວນປະຕູໄຊຍັງເປັນສະຖານທີ່ທ່ອງທ່ຽວ ແລະ ເຮັດກິດຈະກຳທີ່ມີຊີວິດຊີວາທີ່ສຸດແຫ່ງໜຶ່ງໃນນະຄອນຫຼວງວຽງຈັນ. ຕ້ອນຮັບທັງຄົນໃນທ້ອງຖິ່ນ ແລະ ແຂກຕ່າງບ້ານຕ່າງເມືອງບໍ່ຂາດສາຍໃນແຕ່ລະວັນ. ນີ້ຄືສະເໜ່ ແລະ ຄວາມມີຊີວິດຊີວາທີ່ສວນປະຕູໄຊ ທີ່ເຮັດໃຫ້ໃຜໆກໍຕ້ອງແວະມາຢ້ຽມຢາມ. ໜຶ່ງ, ເປັນສູນລວມວິຖີຊີວິດ ແລະ ການພັກຜ່ອນຢ່ອນໃຈໃນທຸກໆມື້, ໂດຍສະເພາະໃນຍາມເຊົ້າ ແລະ ຍາມແລງ ທີ່ອາດເລີ່ມຕົ້ນດ້ວຍອາກາດເຢັນໆ. ສວນປະຕູໄຊຈະມີຄວາມຄຶກຄື້ນ ເຕັມໄປດ້ວຍຜູ້ຄົນ. ກິດຈະກຳເພື່ອສຸຂະພາບ ມີທັງກຸ່ມຄົນມາແລ່ນອອກກຳລັງກາຍ, ຍ່າງເລາະ, ເຕັ້ນແອໂຣບິກ ເປັນຈັງຫວະມ່ວນຊື່ນ ແລະ ຫຼິ້ນກິລາເບົາໆ ຢູ່ອ້ອມຮອບບໍລິເວນສວນປະຕູໄຊ. ມຸມພັກຜ່ອນຂອງຄອບຄົວ ແລະ ໝູ່ຄູ່, ຕັ່ງນັ່ງໃຕ້ຮົ່ມໄມ້ ແລະ ສະໜາມຫຍ້າສີຂຽວ ໄດ້ກາຍເປັນບ່ອນພົບປະສັງສັນລົມກັນ ແລະ ລູກຫຼານມາຫຼິ້ນດ້ວຍຄວາມປອດໄພ. ສອງ, ຄວາມງາມຂອງນ້ຳພຸ ແລະ ແສງສີໃນຍາມຄ່ຳຄືນ. ນ້ຳພຸດົນຕີ, ຈຸດເດັ່ນທີ່ດຶງດູດສາຍຕາຂອງທຸກຄົນເມື່ອໄດ້ພັດຜ່ານ. ອ່າງນ້ຳພຸຂະໜາດໃຫຍ່ທາງດ້ານໜ້າ, ຊຶ່ງໄດ້ຮັບການສະໜັບສະໜູນຈາກລັດຖະບານຈີນ. ໃນຍາມແລງຈະມີນ້ຳພຸເຕັ້ນລະບຳໄປພ້ອມຈັງຫວະສຽງເພງທີ່ມີຄວາມສວຍງາມຈັບອົກຈັບຕາ. ແສງໄຟປະດັບປະດາ, ເມື່ອຕາເວັນຕົກດິນ, ບໍລິເວນປະຕູໄຊຈະຖືກແສງໄຟສາດສ່ອງເຫຼືອງອາລ່າມ ຕັດກັບແສງທ້ອງຟ້າໃນຍາມຄ່ຳຄືນ, ປຽບເໝືອນໂສມໜ້າກາຍເປັນພາບໂຣແມນຕິກ ແລະ ມົນສະເໜ່ທີ່ຫາເບິ່ງຫາຊົມໄດ້ຍາກ. ສາມ, ສະຫວັນຂອງຄົນຮັກການຖ່າຍຮູບ ແລະ ສ້າງຄອນເທັນ. ສວນປະຕູໄຊມີມຸມຖ່າຍຮູບທີ່ຫຼາກຫຼາຍ ແລະ ສວຍງາມໃນທຸກໆຊ່ວງເວລາ. ມຸມມະຫາຊົນ, ການຖ່າຍຮູບຮ່ວມກັບປະຕູໄຊ ແລະ ນ້ຳພຸ, ມີສວນດອກໄມ້ເປັນສາກໜ້າ. ມຸມສູງຈາກຍອດປະຕູໄຊ ຫ່າງຂຶ້ນໄປດ້ານເທິງໃນຊ່ວງເວລາເປີດບໍລິການ. ນັກທ່ອງທ່ຽວສາມາດຂຶ້ນໄປດ້ານເທິງເພື່ອຊົມວິວ 360 ອົງສາຂອງຕົວເມືອງນະຄອນຫຼວງວຽງຈັນ ແລະ ຖະໜົນລ້ານຊ້າງທີ່ທອດຍາວໄປເຖິງຫໍຄຳ. ຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ. ພາບວິຖີຊີວິດ ສາກຫຼັງທີ່ມີນັກທ່ອງທ່ຽວຕ່າງຊາດ ໄວໜຸ່ມມາຖ່າຍຮູບເຊລຟີ ແລະ ຊ່າງພາບທ້ອງຖິ່ນທີ່ຄອຍໃຫ້ບໍລິການຖ່າຍຮູບ ຊ່ວຍແຕ່ງເຕີມໃຫ້ພາບດັ່ງກ່າວມີຄວາມສວຍງາມ ແລະ ເບິ່ງແລ້ວມີຊີວິດຊີວາ. ສີ່, ຈຸດເຊື່ອມຕໍ່ ແລະ ຄວາມສະດວກສະບາຍ. ການເດີນທາງທີ່ງ່າຍດາຍ, ຕັ້ງຢູ່ໃຈກາງເມືອງ, ບ່ອນຕັດກັນຂອງຖະໜົນສາຍຫຼັກ ເຮັດໃຫ້ເດີນທາງມາຮອດໄດ້ສະດວກສະບາຍ, ບໍ່ວ່າຈະເດີນທາງດ້ວຍລົດສ່ວນຕົວ, ລົດສາມລໍ້ ຫຼື ລົດຂົນສົ່ງສາທາລະນະ BRT. ອາຫານ ແລະ ເຄື່ອງດື່ມ, ອ້ອມຮອບບໍລິເວນມີຮ້ານອາຫານ, ຮ້ານກາເຟ ແລະ ຮ້ານຂາຍເຄື່ອງດື່ມທົ່ວໄປ, ຂອງກິນຫຼິ້ນຕາມທ້ອງຖິ່ນ, ເຮັດໃຫ້ນັກທ່ອງທ່ຽວສາມາດຍ່າງເລາະຊິມອາຫານເບົາໆ ພ້ອມກັບການຊົມວິວໄດ້ຢ່າງເພີດເພີນ. ສວນປະຕູໄຊຈຶ່ງບໍ່ແມ່ນພຽງແຕ່ສະຖານທີ່ທາງປະຫວັດສາດທີ່ຕັ້ງຢູ່ລ້າໆ, ແຕ່ມັນຄືພື້ນທີ່ລົມຫາຍໃຈທີ່ສະທ້ອນເຖິງຮອຍຍິ້ມ ແລະ ຄວາມສຸກ, ລວມໄປເຖິງວິຖີຊີວິດອັນລຽບງ່າຍ ແລະ ເຕັມໄປດ້ວຍຊີວິດຊີວາຂອງຊາວວຽງຈັນຢ່າງແທ້ຈິງ. ຫາກໃຜຢາກມາຢ້ຽມຢາມນະຄອນຫຼວງວຽງຈັນ ກໍຢ່າລືມເດີນທາງໄປທ່ຽວຊົມ, ຖືເປັນປະສົບການທີ່ບໍ່ຄວນພາດຢ່າງເດັດຂາດ.